ຢູ່. ສຳບາຍດີທຸກຄົນ, ມື້ນີ້ນາລີຊິພາທຸກຄົນມາທີ່ຕະຫຼາດບັນທັດທອງເນາະທຸກຄົນ. ຊິບອກວ່ານາລີກໍມາຄັ້ງແລກເນາະທຸກຄົນ, ມາເທື່ອທຳອິດຄືກັນ, ບໍ່ເຄີຍຍ່າງມາທາງນີ້ຈັກເທື່ອເນາະທຸກຄົນ. ບັນຍາກາດຕອນແລງໆນະທຸກຄົນ, ຄືມື້ນີ້ແບບຝົນຕົກແດ່ເນາະ, ມັນກໍເລີຍແບບບໍ່ຮ້ອນເນາະທຸກຄົນ, ບັນຍາກາດກໍເປັນຕາຍ່າງຢູ່ເນາະ. ນາລີມາຍ່າງຊ່ວງແລງໆເນາະທຸກຄົນ, ປະມານ 6 ໂມງເຄິ່ງນີ້ແຫຼະ. ອັນນີ້ບໍ່ຮູ້ເຂົາເຈົ້າເອີ້ນວ່າຄອງອີ່ຫຍັງເນາະທຸກຄົນ, ເປັນຄອງແສນແສບບໍ່ ຫຼືຄອງອີ່ຫຍັງ? ຄັນນາລີເວົ້າຜິດກໍເວົ້າບໍ່ຖືກກໍຂໍໂທດນຳທຸກຄົນ. ພາທຸກຄົນເຮົາມາເບິ່ງນຳກັນວ່າບັນທັດທອງນີ້ມີຫຍັງແດ່ເນາະທຸກຄົນ. ໄດ້ຍິນແຕ່ຊື່ເນາະ ບໍ່ເຄີຍມາ, ມື້ນີ້ກໍຄືໄດ້ມາແລ້ວເນາະທຸກຄົນ. ບັນທັດທອງເນາະ, ຖະໜົນເສັ້ນນີ້ເນາະທຸກຄົນ, ຊິບອກວ່າມີຮ້ານອາຫານຫຼາຍຂະໜາດທຸກຄົນ, ແນມໄປທາງໃດກໍເປັນຮ້ານອາຫານ. ຂອງກິນກໍຫຼາຍໆທຸກຄົນ, ມີທັງປາໝຶກໂຕໃຫຍ່ໆແບບນີ້ທຸກຄົນ. ນາລີໄປຕົກໃຈປາໝຶກໂຕຄວາມໃຫຍ່ສ່ຳຝ່າມືນີ້ທຸກຄົນ, ເບິ່ງແມ. ຫອຍກໍຄືໜ່ວຍໃຫຍ່ແຮງທຸກຄົນ, ກຸ້ງກໍໂຕບະເລີ່ມເທິມແບບນີ້ເລີຍທຸກຄົນ. ປາດ ນາລີເຫັນແລ້ວກໍແບບເປັນຕາສະອອນເນາະທຸກຄົນ, ແຕ່ກໍບໍ່ໄດ້ຊື້ ເພາະວ່າລາຄາກໍຄ່ອນຂ້າງແຮງຢູ່ເນາະທຸກຄົນ, ກໍມາເລາະເອົາບັນຍາກາດຊື່ໆເນາະທຸກຄົນ, ເກັບພາບບັນຍາກາດໄປຝາກທຸກຄົນ. ສ່ວນຫຼາຍນາລີຈະເຫັນເປັນຊາວຕ່າງຊາດຫຼາຍກວ່າເນາະທຸກຄົນ, ຄົນໄທກໍມີຢູ່ ແຕ່ວ່າຈະເປັນແບບຊາວຕ່າງຊາດ ແບບວ່າຄົນຈີນ ເກົາຫຼີ ອີ່ຫຍັງປະມານນີ້ເນາະທຸກຄົນ ທີ່ນາລີເຫັນເນາະ. ມື້ທີ່ນາລີໄປກໍເປັນວັນທຳມະດາເນາະທຸກຄົນ, ບໍ່ແມ່ນເສົາອາທິດ. ບັນຍາກາດກໍຄືຄຶກຄື້ນນະທຸກຄົນ ແບບວ່າ ແລ້ວກໍມັນບໍ່ຮ້ອນແດ່ເນາະທຸກຄົນ, ແລ້ວເວລາເຮົາຍ່າງກໍແບບສະບາຍໆເນາະທຸກຄົນ, ຫາຂອງກິນໄປ. ບັນຍາກາດກໍດີທຸກຄົນ, ຂອງກິນກໍຫຼາຍ ແລ້ວກໍມີມຸມໄວ້ຖ່າຍຮູບພ້ອມທຸກຄົນ. ນາລີກໍມາແຊະໆຈັກໜ້ອຍເນາະ. ໃຜທີ່ຢູ່ແຖວກຸງເທບກໍໜ້າຈະເຄີຍມາແດ່ແຫຼະເນາະທຸກຄົນ, ແຕ່ວ່ານາລີກໍມາເທື່ອທຳອິດຄືກັນເນາະ, ຫຼືວ່າຜູ້ໃດຢູ່ໃກ້ກໍຍັງບໍ່ເຄີຍມາ ກໍລອງມາແວະຍ່າງຫຼິ້ນເບິ່ງໄດ້ເນາະທຸກຄົນ. ຂອງກິນຫຼາຍອີ່ຫຼີເນາະທຸກຄົນ, ຈິ້ມຈຸ່ມ ຂະໜົມ ນົມເນີຍ ອີ່ຫຍັງທຸກຄົນເອີຍ, ຂອງກິນນະຄືຫຼາຍແຮງ. ບາງຮ້ານກໍຄືລູກຄ້າຕໍ່ຄິວແບບນີ້ເລີຍທຸກຄົນ, ນາລີວ່າຕ້ອງແຊບແນ່ນອນເນາະ, ລູກຄ້າເຂົາເຈົ້າຈັ່ງແໜ້ນຂະໜາດ. ມີແຕ່ຂອງກິນແຊບໆ. ຫັ້ນແຫຼະທຸກຄົນ, ອັນນີ້ກໍເປັນເທື່ອທຳອິດ ຫຼືວ່າເປັນຄັ້ງແລກເນາະທຸກຄົນ ທີ່ນາລີກໍໄດ້ມາຍ່າງເລາະຫຼິ້ນຢູ່ຖະໜົນເສັ້ນນີ້ເນາະທຸກຄົນ, ບັນທັດທອງເນາະ. ຫຼາຍຄົນກໍໜ້າຊິເຄີຍໄດ້ຍິນແລ້ວແຫຼະ, ແຕ່ວ່ານາລີກໍຫາຊິເຄີຍມາເຫັນເນາະທຸກຄົນ. ກໍງົດງາມເນາະທຸກຄົນ, ຂອງຢູ່ຂອງກິນກໍຫຼາກຫຼາຍເນາະທຸກຄົນ. ຕອນນີ້ກໍເລີ່ມມືດແລ້ວເນາະທຸກຄົນ, ນາລີກໍຊິກັບຫ້ອງແລ້ວເນາະທຸກຄົນ. ຂອບໃຈພີ່ໆທຸກຄົນທີ່ຍັງຕິດຕາມ ແລ້ວກໍຍັງຄອມເມັນໃຫ້ກຳລັງໃຈນາລີສະເໝີມາເນາະທຸກຄົນ. ຈັ່ງໃດກໍຝາກຕິດຕາມນາລີຕໍ່ໄປແດ່ເດີທຸກຄົນ. ເຈີກັນໃໝ່ຄລິບໜ້າເດີ. ບາຍບາຍ, ສະບາຍດີ.